ຄົນ ສະບາຍດີເດີ. ມີຫຼາຍໆຄົນມາວ່າ ຂ້ອຍນີ້ມາຢູ່ໄທ ມາຢູ່ກັບໃຜເນາະ. ມື້ນີ້ກໍຊິມາຕອບໃຫ້. ຂ້ອຍມາຢູ່ໄທນີ້ ມາຢູ່ຕອນແລກໆນະ ຕອນແລກໆນີ້ມາຄົນດຽວ ແຕ່ວ່າພໍແບບຢູ່ດົນໆໄປ ແລ້ວກະມາຢູ່ກັບເອື້ອຍເນາະ. ແລກໆ ເຮົາກຳລັງແບບຮຽນມາຝຶກງານແບບນີ້ ເຮົາກະມາຢູ່ຄົນດຽວ ແຕ່ພໍນິກເກັ່ງ ໄດ້ແບບເຮັດງານເປັນແລ້ວຫັ້ນນະ ນິກກະໄດ້ອອກມາຢູ່ກັບເອື້ອຍເນາະ. ຫຼາຍໆຄົນບອກວ່າຊ່ວງນັ້ນກະຊິເຫັນແບບນິກໃຊ້ຊີວິດຢູ່ຄົນດຽວເນາະ ແລ້ວກະເຂົາບອກວ່າ ນິກນີ້ຢູ່ໄດ້ຈັ່ງໃດ? ແລ້ວມີຄົນຖາມບອກວ່າຢາກອອກມາຢູ່ແບບຄືນິກ ຄືອອກໄດ້ເນາະ ບໍ່ຕ້ອງຢ້ານ ແຕ່ວ່າເຈົ້າຕ້ອງແບບ ຂໍ້ດີແກ່ການຢູ່ຄົນດຽວກໍຄື ເຮົາແບບ ຖ້າຄົນທີ່ແບບມັກຢູ່ຄົນດຽວນະ ອາດຈະຢູ່ໄດ້ ແຕ່ວ່າບາງຄົນອາດຈະແບບຢູ່ບໍ່ໄດ້ເນາະ ເພາະວ່າມັນກໍມີຂໍ້ເສຍຂໍ້ດີຫຼາຍຢ່າງຫັ້ນນະທຸກຄົນ. ໜຶ່ງເລີຍ ການທີ່ເຮົາບໍ່ມີໝູ່ເນາະ ບໍ່ມີໝູ່ຢູ່ນຳ ຫຼືວ່າແບບບໍ່ມີໝູ່ມີເພື່ອນເນາະ ມັນກໍຊິໃຊ້ເງິນໜ້ອຍ ເພາະວ່າເຮົາບໍ່ຄ່ອຍໄດ້ໄປທ່ຽວໃສ. ຖ້າເຮົາມີໝູ່ ຄືແຕ່ກ່ອນນິກຕິດໝູ່ນະທຸກຄົນ ຊຶ່ງເຮົາຕິດໝູ່ແລ້ວກໍແບບ ຂໍອະນຸຍາດຖ່າຍຮູບຈັກໜ້ອຍເນາະ ດຽວມາເວົ້າຕໍ່. ເພາະວ່າຕອນນັ້ນນະມັນຕິດໝູ່ເນາະ ພໍເຮົາຕິດໝູ່ປຶບ ບາດນີ້ທຸກຢ່າງມັນເລີ່ມປ່ຽນໄປ ປ່ຽນ ການໃຊ້ຊີວິດປ່ຽນເນາະ ການກິນປ່ຽນ ທຸກຢ່າງແບບ ກໍຕອນແລກໆເກືອບຊິເກັບເງິນໄດ້ແລ້ວ ແຕ່ວ່າພໍມາຕິດໝູ່ ຊ່ວງນັ້ນຕິດໝູ່ໜັກແຮງ ໝູ່ຜູ້ຍິງເນາະ ສາມຄົນ ສາມຄົນໄປເຮັດງານກັບໝູ່ເນາະ ແບບຍ້າຍງານ ຍ້າຍຫັ້ນຍ້າຍນີ້ ໄປຫັ້ນໄປນີ້ ເງິນເກັບບໍ່ມີເລີຍ. ຂະໜາດເງິນມາຢູ່ນີ້ປະມານຊິສິ້ນເດືອນ ເຮົາກໍໄປລະ ແບບຄ້າຍໆແບບບໍ່ມີໃຜຫ້າມໃຜຫັ້ນນະ ເປັນໝູ່ ຖ້າໝູ່ບອກວ່າໄປກໍຄືໄປເລີຍ ແບບບໍ່ຢ້ານຫຍັງເລີຍ ແບບດິວເລີຍຫັ້ນນະ. ຊ່ວງນັ້ນກໍຄືຄິດແຕ່ຊີວິດຂອງຕົວເອງແຮງ ບໍ່ກັງວົນກັບເງິນ ແຕ່ວ່າໃຊ້ຊີວິດແບບຕາມອຳເພີໃຈຂອງຕົວເອງແບບນີ້ແຫຼະ. ຊ່ວງແຕ່ກ່ອນຢ່າຫາເຮັດເດີແບບນັ້ນ ເງິນຊິກິນເຂົ້າຍັງຊິບໍ່ມີເນາະ. ສາເຫດທີ່ໄດ້ແຍກອອກ ແລ້ວກໍອອກມາຢູ່ຄົນດຽວ ແລ້ວກໍມາຢູ່ກັບເອື້ອຍເນາະ. ຕອນມາຢູ່ກັບເອື້ອຍນີ້ກະບໍ່ໄດ້ໄປໃສເລີຍ ຕອນຢູ່ກັບໝູ່ນະ ໂອ້ໂຫ ບໍ່ມີໃຜຫ້າມໃຜເລີຍ. ຖ້າຂ້ອຍບອກຢາກໄປນີ້ ໝູ່ກໍໄປ, ຖ້າໝູ່ບອກວ່າຢາກໄປຢູ່ນີ້ ໄປທ່ຽວນີ້ ແມ່ນໄປໂລດໃດ໋, ບໍ່ມີໃຜຫ້າມໃຜເລີຍ ໄປ ຊວນໄປໃສໄປເບິດ. ກໍເລີຍຄິດມາເບິ່ງຕົວເອງນະ ເງິນຊິກິນເຂົ້າຍັງບໍ່ມີ ກໍເລີຍແບບວ່າ ຕັດສິນໃຈ ແລ້ວກໍມີແບບ ໜ້າຈະແນວໃຫ້ມາຢູ່ກຸງເທບນຳນະ. ບໍ່ ແຕ່ກ່ອນນີ້ນິກບໍ່ໄດ້ຢູ່ອັນນີ້ໃດ ໄປເລື້ອຍໆ ບໍ່ໄດ້ຢູ່ກັບທີ່ ໄປເລື້ອຍນະ. ມີຫຼາຍຄົນກໍຖາມເນາະ ໄປຈົນເຮັດອີ່ຫຍັງ ເຮັດຊິມໂທລະສັບເຫ່ຍເນາະ ເຮັດຊິມໂທລະສັບແບບຕົກ ແລ້ວກໍແບບເສຍ ໃຊ້ບໍ່ໄດ້ເລີຍ ແລ້ວກໍແບບຊ່ອງຫາຍໄປເລີຍ. ຊີວິດກໍເປັນປະມານນັ້ນແຫຼະ ມື້ອື່ນຊິມາເລົ່າຕໍ່. ບາຍບາຍ.